ສຳບາຍດີພີ່ນ້ອງ FC ທຸກຄົນທຸກທ່ານພີ່ນ້ອງ ພໍ້ກັນມື້ນີ້ກະມາເຮືອນດີພີ່ນ້ອງ ເຮືອນດີຄືມາງານສົບພີ່ນ້ອງ ຄືແມ່ໃຫຍ່ພໍເນາະ ແມ່ໃຫຍ່ຂອງບ່າວໄກ່ພີ່ນ້ອງ ໄດ້ເສຍຊີວິດ ໂລກປະຈຳໂຕຂອງຜູ້ກ່ຽວແຫຼະພີ່ນ້ອງ. ລາວກໍ 60 ກວ່າປີແລ້ວພີ່ນ້ອງ 60-70 ພຸ້ນລະ ລາວກໍໂຊມາແຕ່ເຫິງແລ້ວເນາະ ເສຍມື້ຄືນນີ້ພີ່ນ້ອງ ເວລາ 6 ໂມງ. ແຕ່ຊ່ຳນີ້ກໍຍັງວ່າຕິດແຫຼະ ຍັງແຕ່ຫຼັງ 14 ຕາຍແລ້ວ ກູຊິບໍ່ໄດ້ນັ່ງແລ້ວຢູ່ເດີນີ້. ມີໝາກກະລັອກຢູ່ພີ່ນ້ອງເອີຍ ໂອ້ ເກັບເງິນປະກັນໄພພີ່ນ້ອງ ເອົາລົງມື້ນີ້ເນາະພີ່ນ້ອງ ຫຼືວ່າປົງສົບມື້ນີ້. ເວົ້ານຳຄົນບໍ່ຄີນກັນນີ້ ຈັກຊິເຮັດຈັ່ງໃດ ເຮົາຍອມໂລດເຮົາ. ເອົາລົງພຸ້ນແຫຼະ ທາງພາສາບ້ານເຮົາພຸ້ນແຫຼະພີ່ນ້ອງ. ເພິ່ນເສຍມື້ຄືນນີ້ແຫຼະ ພັກປົງສົບມື້ນີ້ ເອົາບໍ່ໄດ້ໄວ້ພໍມື້ພີ່ນ້ອງ. ເຮືອນຂ້າງວັດພີ່ນ້ອງ. ວັນທີນີ້ແຫຼະ. ແມ່ຍ່າຂອງອັນນີ້ແຫຼະ ເມຍບ່າວຈ້ອຍແຫຼະພີ່ນ້ອງ. ນີ້ເຮືອນເຂົາເຈົ້າຕັ້ງຢູ່ໃນນີ້ ເຮືອນສົບ. ເອົາເຕັນມາກາງເພີ່ມອີກພີ່ນ້ອງ ຢ້ານບໍ່ພໍກັນນັ່ງເນາະ ເພາະວ່າອັນເຕັນໂຮງສົບເຂົາເອົາມາໃຫ້ອັນໜຶ່ງ ແລ້ວກໍເຕັນບ້ານເຮົາອີກອັນໜຶ່ງພີ່ນ້ອງ. ມີໝາກກະລັອກໄຮໂລຄືເກົ່າ. ແລ້ວເຮົາກໍເວົ້າ ເຮົາກໍເຊົ້າກໍຕິດອັນນັ້ນແຕ່ເຊົ້າພຸ້ນແຫຼະ ໄຂເອົາຫຍັງໃຫ້ນະ ໄຂເດ້ ບໍ່ໄດ້ອັດເຂົ້າໄປນະ ໃຜອັດ ບໍ່ໄດ້ອັດເດ້ ເອົາ ພວກອັດເດ້ ວັດເດ້ ເຊິ່ງຊິໄປກຸນແຈມາໄຂຢູ່ນີ້ ເອົາອັນນັ້ນໄດ້ນະ ທັງອັນຖ້ວຍບ່ວງ ກະແຈຢູ່ນຳໃຜຈະໄປເອົານະ? ກະແຈຢູ່ຫັ້ນ ຄາຢູ່ຫັ້ນເດ້ ປາຫັ້ນເດ້ ກະແຈຫຼາຍໆຫັ້ນໃດ ບໍ່ແລ້ວ ກະແຈເຈົ້າຢູ່ຫັ້ນເດ້ ບໍ່ທັນໄດ້ມາ. ຕາດຳບໍ່ນັ້ນນະ ນັ້ນນະ ຕາດຳ ມານີ້ ລຳໄຍ ລືມເດີ ຢ່າລືມເດີ ລຳໄຍເດີ ຈົດເລີຍເດີ. ໄດ້ຂອນແລ້ວພີ່ນ້ອງ ໃກ້ຊິແລ້ວແລ້ວແຫຼະ ນີ້ກໍໄດ້ຢູ່ 7-8 ລ້ານແລ້ວ ຂອນເຄິ່ງແລ້ວແຫຼະ. ຄົນກໍບ້ານເຮົານີ້ແຫຼະ ມາເປັນເພື່ອນກັນພີ່ນ້ອງ ເອົາໄວ້ຄືນດຽວເນາະ ເສຍຫວ່າງ 6 ໂມງແລງ ມື້ຕື່ນມື້ເຊົ້າມາກໍເຈັດອີກແລ້ວ ມີແຕ່ເຈັດກັບເຈັດ. ໂມງກໍຄືຊິເຄື່ອນພີ່ນ້ອງ ເຄື່ອນສົບລົງ. ແມ່ດີແທັກມາໂມງ ມາກິນທານເນາະ ຖືວ່າເພິ່ນກໍໄປວຽກ ມາກິນທານນຳລາວ ເຂົ້າໄປທາງໃນແຕ່ບໍ່ໄດ້ຖ່າຍຄລິບພີ່ນ້ອງ. ບ່າວແສງບໍ່ຢູ່ມື້ນີ້ ເພິ່ນໄປທຳງານ. ໄປທຳງານຢູ່ໄທເນາະ. ກຳລັງຍໍເຂົ້າພີ່ນ້ອງ ຍໍເຂົ້າໃຫ້ຄົນແຂກມາເປັນເພື່ອນເປັນຫຍັງນັ້ນແຫຼະພີ່ນ້ອງ ຍໍເຂົ້າທ່ຽງ ແລ້ວກະເຂົ້າໄປບວດ ລູກຫຼານໄປບວດ ແລ້ວກະແມ່ນເຄື່ອນສົບເນາະລົງ. ນັ່ງຂ້າງເຈົ້າບໍ່ເສຍ? ນັ່ງຂ້າງເຈົ້າເສຍບໍ່? ຍໍເຂົ້າບານ. ພວກເຈົ້າເຮັດຫຍັງກິນ? ໝູບໍ່? ໝູເນາະ. ແຂກກໍຫຼາຍເຕີບພີ່ນ້ອງ ມີແຕ່ບ້ານເຮົາກັບບ້ານໃກ້ຄຽງນີ້ແຫຼະ ແຖວສີສະຫວ່າງເນາະ. ບໍ່ມີ 900 ຂອງກໍຮອດເກົ້າ. ນີ້ໆໆ ເຂົ້ານີ້ ອຸ້ຍ ຄືບໍ່ບໍລິການເຂົ້າໃຫ້ນ້ອງແດ່. ບໍລິການເຂົ້າ ບໍລິການອາຫານພີ່ນ້ອງ ເສີບ. ໂຕນີ້ຂາດຕຳບັກຫຸ່ງເດີ. ທາງໜ້າບ້ານພີ່ກໍເອົາມາເດີເນາະ ເພິ່ນນັ່ງລໍຖ້າຢູ່ເດ້ນີ້. ມອບເງິນປະກັນໄພພີ່ນ້ອງ. ນີ້ລະພີ່ນ້ອງ ສົບເພິ່ນ. ມອບເງິນປະກັນໄພພີ່ນ້ອງ. ສະແດງຄວາມເສຍໃຈນຳຄອບຄົວຂອງເພິ່ນເດີພີ່ນ້ອງ ຜູ້ໄດ້ເສຍແມ່ເປັນເພື່ອນ ເປັນຜູ້ເປັນແມ່ເນາະ. ສະແດງນຳລູກຫຼານ ມອບເງິນປະກັນໄພພີ່ນ້ອງ. ແລ້ວໂຕຍັງຄືນຳຫາເດ້ ແມ່ຕິກກໍໄດ້ ມອບໃຫ້ເລີຍເດີ ເດ້ນະ 9 ລ້ານ 40 ຫັກຄອບຄົວຊຸມເຈົ້າກໍ 10 23 ແຕ່ ເປີດເພງໃຫ້ລາວເລີຍພີ່ນ້ອງເອີຍ. ກຳລັງຊິເຄື່ອນສົບພີ່ນ້ອງ ບ່າຍໂມງ. ຮັລໂຫຼ ເດີເນາະ ແຜ່ເຫື່ອແຜ່ແຮງເນາະ ບັນດາລູກຫຼານເຮົາ ຍາດຕິພີ່ນ້ອງເນາະ ຖືວ່າມາຈັບມາໂຈມຊ່ວຍກັນເນາະ ເພາະວ່າຈະໄດ້ເຄື່ອນສົບແມ່ພໍ່ອອກປ່າຊ້າບາດນີ້ເນາະ. ຂັນຫ້າມາເອົາເດີ ຂັນອັນເກົ່າເຮົາແຫຼະ. ເອົາໄປໃສ່ໜ້າລົດນີ້ເນາະ. ເອົາ ບັນດາລູກຫຼານເນາະ ແຜ່ເຫື່ອແຜ່ແຮງຊ່ວຍກັນເດີເນາະ. ມາຍໍພີ່ນ້ອງລູກຫຼານເນາະ. ເອົາ ຜູ້ບວດໃໝ່ເນາະ ຖ້າໂຈມສົບແມ່ເດີ. ໃຫ້ໄດ້ບຸນຫຼາຍໆໄດ໋ເນາະ. ເຮົາທຳຜິດພາດໄປໃນອະດີດຜ່ານມາ ກໍຖືວ່າທາງເພິ່ນກໍຈະໄດ້ເອົາບຸສີໃຫ້ເນາະ ໃຫ້ ເອົາ ອອກແລ້ວພີ່ນ້ອງ. ໂຈມແມ່ຂຶ້ນ ໃຫ້ຂຶ້ນເລີຍເດີ ຕົວຈອຍເຮົານີ້ຂຶ້ນຈັບສົບໄປເລີຍເນາະ. ເອົາ ສະສາງລ້າງຖ້ວຍເນາະ. ກະຕາມຄວາມເຊື່ອ ໂດຍ ເອົາໄປໃຫ້ເພິ່ນເນາະ. ຕາມຄວາມເຊື່ອຂອງຊາວພຸດທະບໍລິສັດຂອງພວກເຮົາ ສະສາງລ້າງຖ້ວຍເນາະ ເອົາໄປນຳໃນເປັນຄັ້ງສຸດ ທ້າຍ ບາດ ພໍແລ້ວພີ່ນ້ອງ ຈົນຮອດປ່າຊ້າ ບ້ານຫຼັງໃໝ່ຂອງລາວ ຢູ່ປ່າຊ້າພຸ້ນແຫຼະ. ຂຶ້ນແມ່ກົມ ກົມ ຂຶ້ນແມ່. ລົດຕິດເພິ່ນນີ້ສົງໄສຊິເອົາໃຫ້ເນາະ. ໄດ້ຫຼາຍແລ້ວເນາະ. ແມ່ນບໍ່? ເລື່ອງທີ່ໃຫ້ເພິ່ນເນາະ. ໂອ້ຍ ຕູ້ນີ້ກໍໄປບໍ່? ໂອ້ຍ ຄືຊິເປີດຫຼາຍ ເພິ່ນແຮງໃຫ້ຢູ່ຄວາມສະຫງົບຢູ່. ໂອ້. ເປີດເພງພີ່ນ້ອງເອີຍ. ເຄື່ອນລະພີ່ນ້ອງບັດນີ້. ຮ້ອນບໍ່? ມາຮອດໜ້າເຮືອນແລ້ວພີ່ນ້ອງ. ນີ້ ຍ່າງບໍ່? ຫຶ? ຍ່າງໄປບໍ່? ຄົນກໍຫຼາຍເຕີບພີ່ນ້ອງ. ບ້ານໜຶ່ງເມືອງດຽວມາຖິ້ມກັນພີ່ນ້ອງ. ບ້ານເຮົາເອີ້ນສົ່ງສະການ ມາຖິ້ມຜີນະພີ່ນ້ອງ. ຄັນຊິຍ່າງມັນພັດໄກເນາະ ຕ້ອງຂີ່ລົດ. ແວ່ບ່ອນແມ່ໃຫຍ່ລະພີ່ນ້ອງ. ເຂົາເຈົ້າເປີດເພງບໍ່ໃຫ້ສົ່ງໃຫ້ເຊົາ. ມາຮອດມາເຖິງແລ້ວບາດນີ້ ສົ່ງເຖິງບ່ອນເຖິງທີ່ເລີຍ. ມາຮອດແລ້ວພີ່ນ້ອງ ບາດໜຶ້ງເຂົ້າ. ຕິດຕາມນີ້ເວ້ບໍ່? ໜຶ້ງເຂົ້າບໍ່? ໜຶ້ງເຂົ້າເລີຍເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເສົາຍືນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເສົາຍືນ. ວາງມາແລ້ວກໍເກັບໄມ້ພີ່ນ້ອງ ເປັນແບບບ້ານເຮົາເກັບມາ. ໂອ້ຍ ເອົາກ່ອນແລ້ວໄດ໋ນີ້. ສະຫວັນພຸ້ນເດີ ບາດນີ້ບໍ່ຈັກກັນແລ້ວໄດ໋. ແຕ່ງພາເຂົ້າ ເທົ່ານັ້ນແຫຼະເຈົ້າ.